ການມອບງານໃຫ້ເຈົ້າ. 50 ໂລນີ້ໄຫວຢູ່ບໍ່? ມີວຽກບໍ່? ຮະ? ປະຕິເສດຢ່າງໄວ. ສົມມຸດວ່າເງິນໄດ້ 50 ໂລ ສົມມຸດວ່າເງິນ 50 ໂລໄດ້ແບກໄດ້ຢູ່ບໍ່? ລອງໄວ້ ຕົວນີ້ບັດເງິນບັດສູ້ ພີ່ນ້ອງເອີຍເນາະ. ບໍ່ຕິແຫຼະເນາະ. ບໍ່ຍາກບໍ່? ຕັ້ງໄວ້ຕຽງກ່ອນ ຕັ້ງໄວ້ຕຽງກ່ອນ. ບັດແມ່ວ່າແບກໄປຂາຍໄດ້ຄຳເອີຍ. ບັດແບກໄປຂາຍ ຄືວ່າໄວ ຄືວ່າບໍ່ໜັກປານໃດນະເນາະ. ກ່ອນບໍ່? ບໍ່ໄດ້. ຕຽມພ້ອມ ຕຽມພ້ອມ. ເອົາພວກຂອງເບົາໆຂຶ້ນກ່ອນ. ເປັນເທິງເລີຍກໍໄດ້ເນາະ. ໄປນ້ອງບຸນຕາ ຂຶ້ນໄປເທິງພຸ້ນເລີຍກັບອີ່ຫຼ້ານີ້ ໄປຫຼ້າໄປ ຂຶ້ນໄປ. ໄປຫຼ້າ ຂຶ້ນເທິງເຮືອນກັນ. ຄ່ຳແລ້ວພີ່ນ້ອງເອີຍເນາະ ເພິ່ນບໍ່ຍາກດອກ 80 ໂລພຸ້ນ ນ້ຳໜັກລາວນະ. ໂອ້ ອຸ້ຍ ອຸ້ຍ ເຮັດນຳບໍ່ໄດ້ດອກກະນີ້. ຮຶບ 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 ເອົາແມ່ ບໍ່ຕາ ຮຶບ ໂອ້ຍ ແລ້ວແລ້ວບໍ່ນະ? ແລ້ວແລ້ວບໍ່ອັນນີ້? ແລ້ວ ແລ້ວ ຕາຍ ຂ້ອຍຍັງບໍ່ໄດ້ເມື່ອຍໄປສັງກໍໄດ້. ແມ່ນບໍ່? ໄຟດັບບໍ່ມື້ນີ້ນະ? ໄຟດັບໄປໃດ? ໄຟດັບໄປໃດ? ຂ້ອຍບໍ່ມີໄຟ. ຮະ? ມີໄຟ ຄືບໍ່ມີໄຟ ຊັ້ນບໍ່? ໂອ້ ຊາດມັນບໍ່ມີແລ້ວມັນບໍ່ມີນະ ທຸກຍາກນະບໍ່ມີ. ໃຄດອກທຸກຍາກ ໃຄຄືທຸກງ່າຍເນາະ ທຸກງ່າຍນີ້ພໍແຮງເນາະ. ຕ້ອງຄົນຕາຫົວເລີຍ. ເຊົາແລ້ວບໍ່ຫຳໄຂ້ນະ? ເຊົາແລ້ວ. ເອົາໆ ຊະເດີເນາະ ມັນຄ່ຳແລ້ວ ແລ້ວກະມື້ນີ້ນະ ທາງບ່າວຈິດນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນອັນນ່າ ຝາກເງິນມາໃຫ້ບ່າວຈິດນີ້ຊື້ເຂົ້າສານເນາະ. ໂດຍ 700,000 ພຸ້ນເດີ. ໂອ້ ແພງໄດ໋ດຽວນີ້ເນາະ. ແພງ ເຂົານະຊື້ ເຈົ້າຊື້ແຕ່ເກົ່າຊື້ໂລເທົ່າໃດ? ຊື້ເປັນໂລ 15 15 ເນາະ. ໂລໜຶ່ງ 15,000 ບໍ່? ຕົກໃຈເບິດກີ້ນີ້. ຈັ່ງໃດ ຄິດວ່າເງິນຫາຍບໍ່? ຕົກໃຈເບິດ ຄິດວ່າເງິນຫາຍ. ນີ້ແຫຼະ ເປັນເງິນຈຳນວນ 200,000 ເດີ. 200,000 ທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ພີ່ນ້ອງເນາະ. ຕົກໃຈເບິດ ມື້ກີ້ນີ້ກໍໄດ້ ໂອ້ຍ ວ່າຊັ້ນ. ເອົາ ນົບມືເອົາ ນົບມືເອົາ ເອົາ ນົບມືເອົາບັກຫຼ້າ. ເປີດພາບມາອີກປານນີ້ເນາະ ຊ່ວງຄ່ອຍຄ່ຳຍາມແລງ ຖືວ່າກໍມາແຕ່ເວັນພຸ້ນແຫຼະພີ່ນ້ອງ ຊິເຂົ້າ 7 ໂມງແລງໄດ້ແລ້ວ. ໄວຂະໜາດພີ່ນ້ອງເນາະ ເວລາດຽວນີ້ກໍໄດ້ ຄືວ່າເດີພີ່ນ້ອງເດີເນາະ. ທາງບ່າວຈິດເອງ ກ່ອນອື່ນຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດພີ່ນ້ອງເອີຍເນາະ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເດີມ ມື້ນີ້ເດີພີ່ນ້ອງເນາະ ທາງບ່າວຈິດກໍດີໃຈຫຼາຍທີ່ວ່າໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ຢູ່ທາງອັນນ່າ ສະຫະລັດອາເມລິກາເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານນີ້ເນາະ ໃຫ້ກັບທາງບ່າວຈິດເປັນສະພານບຸນໃຫ້ ຄືຊື້ເຂົ້າສານເນາະ ໃຫ້ກັບທາງຄອບຄົວເອື້ອຍສົງກາເນາະ ເອື້ອຍສົງກາ. ພໍດີມື້ນີ້ເນາະ ກໍຄ່ຳແດ່ ເພາະວ່າຄືເວົ້າແດ່ຫັ້ນແຫຼະເນາະ ແມ່ຮ້າງລູກໜຶ່ງ ບໍ່ມີໄຮ່ມີນາ ບໍ່ມີແນວເຮັດແນວທຳແຫຼະ ໄປຮັບຈ້າງຮັບວາຍເຂົາເຈົ້າພີ່ນ້ອງເນາະ ໄປດຳໄຮ່ດຳນານີ້ແຫຼະຈົນຄ່ຳ. ກໍບໍ່ຕິເພິ່ນຕິໂຕໄດ້ລະພີ່ນ້ອງເອີຍເນາະ. ຄັນຊິໂທຫາກໍບໍ່ມີໂທລະສັບລາວເອງກໍໄດ້. ຄັນຊິທັກບອກກັບທາງນ້ອງບຸນຕາກໍຢູ່ຄົນລະມຸມເດ້ ຢູ່ຄົນລະໂຊນ ກໍຖືວ່າໄກກັນເຕີບແຫຼະ. ກໍເລີຍວ່າ ເອົ້າ ຖ້າລາວຈົນມາແຕ່ດຳນາພຸ້ນແຫຼະ ວ່າຊັ້ນນະພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ເນາະ ທາງບ່າວຈິດກໍຊິທຳພາລະກິດໃຫ້ມັນສຳເລັດເນາະ ຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ເນາະພີ່ນ້ອງເນາະ. ມີແຕ່ວ່າຂໍຂອບຄຸນຂອບຄຸນຫຼາຍໆເດີເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດນັ້ນແຫຼະພີ່ນ້ອງເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ໄດ້ດັ່ງໃຈປາດຖະໜາ ຂໍໃຫ້ສຸຂະພາບແຂງແຮງເນາະ ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າເນາະ. ໄປທາງໃດມາທາງໃດກໍຂໍໃຫ້ຄົນຮັກຄົນແພງ ຄົນຮັກຄົນຫອມເນາະ ທຳການທຳງານອັນໃດກໍຂໍໃຫ້ມີແຕ່ຄົນຮັກຄົນແພງ ຜູ້ຫຼັກຜູ້ໃຫຍ່ເພິ່ນຮັກຫອມເນາະ ເລື່ອນຊັ້ນເລື່ອນຕຳແໜ່ງໃຫ້ເນາະ ສາທຸ ສາທຸເນາະ ພີ່ນ້ອງເນາະ. ທີ່ຊົດຊ່ວຍເຫຼືອຄົນທຸກຄົນຍາກນີ້ກໍເປັນບຸນອັນປະເສີດເນາະ ເພິ່ນກໍບໍ່ໄດ້ປະສົງອອກຊື່ອອກນາມດອກພີ່ນ້ອງເອີຍ ເພິ່ນກໍຊ່ວຍດ້ວຍຈິດດ້ວຍໃຈເນາະ. ຄືເວົ້າແນ່ຫັ້ນແຫຼະ ຜູ້ທີ່ວ່າເພິ່ນຢາກໃຫ້ວ່າຊັ້ນນະ ພີ່ນ້ອງເອີຍເນາະ ດີໃຈນຳເນາະ ດີໃຈນຳຄອບຄົວເພິ່ນເນາະ. ໄປຊະພີ່ນ້ອງເນາະ ຈັ່ງໃດກໍຊິພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງໄປຊົມນຳກັນເລີຍ ໄປພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍເນາະ ມີທັງອ້າຍຍາວນຳແດ່ເນາະ ແລ້ວກໍນີ້ເດ້ ເຂົ້າຂອງເຄື່ອງໃຊ້ເດີພີ່ນ້ອງເນາະ ຂີ່ລົດທັງບ່າວແສນເພິ່ນມາແດ່ມື້ນີ້ກໍໄດ້. ນີ້ເດ້ພີ່ນ້ອງເອີຍເນາະ ກະມີຢູ່ໃນຈຳນວນນີ້ເນາະພີ່ນ້ອງເນາະ ແລ້ວກະທັງ ປາໂທ້ ຄ່ອຍຄ່ຳຍາມແລງ ພາກັນກິນເຂົ້າກິນນ້ຳແລ້ວບໍ່ນີ້ເນາະ ໂຊກັນຄືຊິນັ້ນແທ້. ສະບາຍດີເດີ ສະບາຍດີ ສະບາຍດີ. ສະໄໝເປັນບ່າວ ສະບາຍດີ ສະບາຍດີ. ຄົງບໍ່ເວົ້າເລື່ອງລາງວັນທີ 1 ຊິຫູຕັ້ງນຳຢູ່ດອກໂຕນີ້ ຢູ່ ຂອງເພິ່ນວ່າ ບໍ່ຮູ້ເນາະ ມັນຄືຫາຍາກຫາຊາແທ້ເງິນນີ້ວ່າຊັ້ນນະ. ພໍ່ຕູ້ຫາຍາກບໍ່ເງິນນີ້? ຫາຍາກຢູ່ບໍ່ເງິນ? ໝົດຍາກ ຍາກ ກໍດຽວວ່າຫາຍາກແຕ່ເຮົາຊັ້ນດອກວ່າ. ເອີຍ ເລື່ອງນີ້ຕ້ອງຖາມນ້ອງບຸນຕາ ຫາຍາກຢູ່ບໍ່ເງິນນີ້? ຍາກວ່າຊັ້ນ ຄືວ່າແລ້ວວ່າຊັ້ນ ມື້ໜ້າຊິໃຫ້ເຈົ້າໄປແບກໝາກແຕງຊ່ອຍ. ເປີດໝູ່ບໍ່? ເອີ ໝາກແຕງເນາະ ໃຫ້ແລ້ວປູກແຕງນີ້ນີ້. ເອີ ນ້ອງເພິ່ນບອກຢູ່ບໍ່? ຮະ? ນ້ອງເພິ່ນບອກຢູ່ບໍ່? ເອົ້າ ບໍ່ບອກກະ ອ້າຍ ໂຍກເລີຍ ໂຍກເລີຍ ບໍ່ໄປຕາມນ້ຳແນ່ ນ້ອງບຸນຕາກໍໄດ້ເນາະ. ເອີ ແຕ່ວ່າລາວເວົ້າວ່າກອງກິນພູນ ນີ້ ຂ້ອຍກໍຊິຈວດອີກ ນີ້ ຄົນນີ້ເຄີຍວ່າມາເອົາໝາກແຕງຢູ່ບ້ານເພິ່ນຢູ່ນີ້. ຂ້ອຍມີແຕ່ເບຍ ເອີ ອັນນັ້ນເດ້ ມາເອົານຳນ້ອງ ແມ່ນບໍ່? ເຫັນ ເຫັນຢູ່ບໍ່? ເອີ ເອົາ ເຊື່ອຊະ ເຊື່ອ ເຊື່ອ. ແຕ່ນ້ອງບຸນຕາຄືເອົາໜ້ອຍແທ້ ມັນມີຫຼັກຖານເດ້. ເອີ ຄືບໍ່ປູກຫຼາຍໆນີ້. ພົບຢູ່ທາງນັ້ນນະ. ເອົາ ສາເຮົາເນາະ ພ້ອມແລ້ວບໍ່ ຫຼືວ່າຈັ່ງໃດ? ພ້ອມ ຂົນແລ້ວບໍ່? ຂົນແລ້ວເຮົາເນາະ ຂົນແລ້ວບໍ່? ຈັ່ງໃດເຮົາ ດຽວຖ້າທາງອ້າຍຍາວລາວຖ່າຍຄລິບແລ້ວກ່ອນເນາະ. ໄດ້ໃດກໍໄດ້ ບໍ່ໄດ້ ຄົນໃດກໍໄດ້ເນາະ. ເອີ ໄດ້ມີຫຍັງ ໄປທາງບ່າວຊາດີ ຈັບກ້ອງເນາະ. ມັນໃຫ້ບໍ່ໄດ້ໃສ່ ໃສ່ຊິລົດ ນ້ອງບຸນຕາ ໄດ້ ນີ້ ຂ້ອຍຊິມອບການມອບງານໃຫ້ເຈົ້າ. 50 ໂລນີ້ໄຫວຢູ່ບໍ່? ມີວຽກບໍ່? ຮະ? ປະຕິເສດຢ່າງໄວ. ສົມມຸດວ່າເງິນໄດ້ສະ 50 ໂລ ສົມມຸດວ່າເງິນ 50 ໂລໄດ້ແບກໄດ້ຢູ່ບໍ່? ລອງໄວ້ ຕົວນີ້ບັດເງິນບັດສູ້ ພີ່ນ້ອງເອີຍເນາະ. ເອີ ບໍ່ຕີແຫຼະເນາະ. ໄປຊະ ແນ່ມື້ນີ້ເນາະ. ໄດ້ຢູ່ ໄດ້ຢູ່. ໄປ ພີ່ນ້ອງເອີຍເນາະ ກັບທັກທາຍສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໂອ້ ມີຫຍັງເຮີ້ຍ ມີຫຍັງ? ບໍ່ຕ້າເບກຜູ້ດຽວເລີຍ 50 ໂລ ເອົາວະ. ໂອ້ ຕ້ອງຍົກນ້ອງບຸນຕາ ເວົ້ານຳຜູ້ຫຼັກຜູ້ໃຫຍ່ເພິ່ນນະວ່າ 600,000 ແຄ່ 700,000 ບໍ່ໄດ້. ໂອ້ຍ ບໍ່ໄດ້ 600,000 ບໍ່ ບາງເທື່ອກໍໄດ້ເນາະ ບໍ່ໄດ້ເນາະ. ເອີ ອີງຕາມ ອີງຕາມ ຄືແຕ່ວ່າຢູ່ຂ້າງນອກນະ ເຂົາເຈົ້າຂາຍ 700,000. ໂອ້ ຫຍັງອັນນີ້ ເຮັດຄືຮອດແຫຼະຮອດໃນ ເນາະ ຄືໂຈນຫຼືຫຍັງແທ້ ເນາະ. ຂອງໝູ່ວ່າຊິໃຫ້ແບກເຂົ້າເນາະ. ໂອ້ເນາະ ເອົາ ຂ້ອຍຫຍອກເຈົ້າຊື່ໆດອກ ຖືຊ່ອຍເດີຕົວນີ້. ພ້ອມສະເໝີບໍ່? ເອີ ໄດ້ບໍ່? ເອົາໃຫ້ບໍ່ເສຍ ໄດ້ ໄດ້ ມາໄວ້ ໄວ້ອີກຕົວບໍ່ໃຊ່ໄດ້ຫຼືເປລ່າ? ເອີ ຢາກເອົາໄປຈັກກ້ອງມາ ຢາກເຂົ້າດິ ໄປຈັກກ້ອງມາ. ເອົາ ເອົາ ຢາກຈັບກ້ອງມາ. ອໍ ຕົວສະຫຼຸດເນາະ. ບໍ່ສະຫຼຸດນີ້ ມີແຕ່ຢາກຈັບກ້ອງຢູ່ເລີຍ. ຄັນດາ ຈະໄດ້ເຮົາເຮີ້ຍ. ເຈົ້າ ເຈົ້າ ໂອ້ ມາຢ່າງລວດເລັວ. ອ້າ ນີ້ດ່ວນແທ້ເນາະ. ສຸກບໍ່ແລ້ວກະ ມັນສຸກບໍ່ໄດ້ລົດຂ້ອຍນະ ມັນບໍ່ແມ່ນແນວສຸກເນາະ. ບໍ່ ໄປໂລດ ຈັ່ງໃດກໍໄດ້ຫາມໄປຄືເກົ່າຢູ່. ລົດນະ ລົດໄດ້ບໍ່ແຊນ ເພິ່ນຊິ ເອີ ເອົາ ເພິ່ນຊິເຂົ້ານີ້ບໍ່? ແມ່ນ. ຍັງຢູ່ເຮືອນໜຶ່ງວ່າຊັ້ນ. ຢ້ານມັນສະແວັກແກັກໃສ່ກັນນະ. ເອີ ແມ່ນສະແວັກແກັກເນາະ. ມາຊື້ກ່ອນ ແລກກ່ອນ ແລກກ່ອນ ເອົານີ້ໄປກ່ອນ. ເອີ ມານີ້ ເອົາໄປກໍໄດ້. ເຮີ້ຍ ເບິ່ງກ່ອນ ເບິ່ງກ່ອນ ດຽວ ຖ້າລົດໄປເພິ່ນໄປກ່ອນ. ໜັກເດ້ເຮີ້ຍ. ໂອ້ຍ ບໍ່ຍາກບໍ່? ໄປໆ ຕັ້ງໄວ້ຕຽງກ່ອນ ຕັ້ງໄວ້ຕຽງກ່ອນ. ບັດແມ່ວ່າແບກໄປຂາຍໄດ້ຫຳເອີຍ. ບັດແບກໄປຂາຍ ຄືວ່າໄວ ຄືວ່າບໍ່ໜັກປານໃດນະເນາະ. ໂອ້ ພໍ່ຕູ້ແບກບໍ່ໄດ້ດອກ ອັນນີ້ນະ. ເອີ ແບກໄດ້ບໍ່? ຄັນເຂົາເອົາເລີຍແບກ ເອົາລົດພໍ່ຕູ້ແບກເອົາລົດ. ເອີ ເອີ ນີ້ ເອີ ມັນຄັກແທ້ໆ. ຮຶບ ຮຽບຮ້ອຍ ພີ່ນ້ອງເອີຍເນາະ. ເຮັດຈັ່ງໃດຮະ ວ່າຫຼອກ. ດຽວໆ ອັນນີ້ເດ້ ບໍ່ຕ້ານຳຂ້ອຍນີ້ ເອົາ ນີ້ໆ. ອັນໃດ? ນີ້ໆ ປາກະປ໋ອງ ປາກະປ໋ອງ. ໂອ້ ເອີ ປະໄວ້ນີ້ຕົວນີ້. ເອີ ຜູ້ໃດເຮົາຊ່ອຍເຫື່ອຊ່ອຍແຮງກັນຕອນເອົາຂຶ້ນເທິງເຮືອນລາວພຸ້ນ. ໄປພໍ່ໄປເດີ ໄປ ໄປ ນີ້ລະ ໄປ. ເຮີ້ຍ ຕິດ ບີແຕກໄດ້. ເຮົາບໍ່ປາກບໍ່ແຕກເດ້. ເອີ ທາງອ້າຍຍາວລາວກຳລັງຖ່າຍງານຢູ່ເດີພີ່ນ້ອງເດີເນາະ ບໍ່ລົບກວນລາວແຫຼະ. ໄປກ່ອນເດີອ້າຍເດີ ໄປກ່ອນເດີ. ລາວກຳລັງຖ່າຍງານລາວຢູ່ເດີພີ່ນ້ອງເດີ. ເຮົາກໍໄປມອບວຽກມອບງານເຮົາ. ນ້ອງບຸນຕາ ຈົນຄ່ຳຈົນມືດນຳກັນ ນ້ອງບຸນຕາມື້ນີ້. ໂອ້ຍເນາະ ບອກທາງເຖົ້າແມ່ເພິ່ນແຫຼະ. ບອກນຳຫຼັງກໍໄດ້. ເອີ ມາເຮົາຊ່ອຍກັນເຮົາ ຕາມໝູ່ຄູ່ທີມງານເຮົາມາກ່ອນ. ນ້ອງບຸນຕານະ ແບກຂຶ້ນບັນໄດເລີຍນີ້ ນ້ອງບຸນຕາ ໄດ້ນະຕິ ບໍ່ວ່າ ບໍ່ວ່າ. ເອີຍ ເອື້ອຍ ເຮັດຫຍັງຢູ່? ແກງແລ້ວບໍ່ໜໍ່ໄມ້ນັ້ນ? ໂອ້ຍ ເຮັດຫຍັງບໍ່ຫາມື້ນີ້? ໄປດຳນາຮັບຈ້າງບໍ່? ເອີ ວ່າຊັ້ນພີ່ນ້ອງເອີຍເນາະ. ເປັນຈັ່ງໃດເຮົາ? ເຮັດຈັ່ງໃດ? ດຽວຕັ້ງກ້ອງກ່ອນບໍ່? ບໍ່ໄດ້. ຕຽມພ້ອມ ຕຽມພ້ອມ. ເອົາພວກຂອງເບົາໆຂຶ້ນກ່ອນ. ຂຶ້ນເທິງເລີຍກໍໄດ້ເນາະ. ເອີ ຮຶບ ໄປນ້ອງບຸນຕາ ຂຶ້ນໄປເທິງພຸ້ນເລີຍກັບອີ່ຫຼ້ານີ້ ໄປຫຼ້າໄປ ຂຶ້ນໄປ. ໄປຫຼ້າ ຂຶ້ນເທິງເຮືອນກ່ອນ. ເອີ ຄ່ຳແລ້ວພີ່ນ້ອງເອີຍເນາະ. ພໍ່ກະເທີນນະ ຜູ້ໜຶ່ງຂຶ້ນໄປຖ່າຍລົງຊີວິດ. ເອົາດູຊິ ຂຶ້ນເທິງກໍໄດ້. ຂ້ອຍຕ້ອງຕັ້ງກ້ອງກ່ອນນະ ເປັນຫຍັງວະ? ໄດ້ບໍ່? ເອົາ ຂໍອະນຸຍາດບັດຄຳນຳຫຼາຍໆ ພີ່ນ້ອງເອີຍເນາະ. ຈັບກ້ອງບໍ່ຈິດກໍໄດ້. ເອົາ ໝູ່ຄູ່ເຮົາ ທີມງານເຮົາຊ່ອຍກັນ ພີ່ນ້ອງເອີຍເນາະ. ບ່າວສາລີເພິ່ນບໍ່ຍາກດອກ 80 ໂລພຸ້ນ ນ້ຳໜັກລາວນະ. ໂອ້ ອຸ້ຍ ອຸ້ຍ ເຮັດນຳບໍ່ໄດ້ດອກກະນີ້. ຮຶບ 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 ເອົາແມ່ ບໍ່ຕາ ຮຶບ ໂອ້ຍ ເຮີ້ຍ ແລ້ວລະບໍ່ນະ? ແລ້ວລະບໍ່ອັນນີ້? ແລ້ວ ແລ້ວ ຕາຍ ຂ້ອຍຍັງບໍ່ໄດ້ເມື່ອຍໄປສັງກໍໄດ້. ແມ່ນບໍ່? ເອີ ຂ້ອຍກໍຫາກຳລັງອອກ 2% ນີ້. ເອີ ຂ້ອຍກໍວ່າຢູ່. ໄປ ເຮົາບັດນີ້ ມາ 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 ມາ. ພີ່ນ້ອງເອີຍ ຂອບໃຈຫຼາຍທັງບໍ່ຕາ. ຂອບໃຈ ຂອບໃຈ. ເອົານຳກັນບໍ່? ໄປ ເອົາເລີຍ ເອົາເລີຍ. ມາ ມາ ຂໍອະນຸຍາດເດີພີ່ນ້ອງເນາະ. ຂໍອະນຸຍາດຂຶ້ນເຮືອນເດີ ເດີ. ໂອ້ ໄຟຟ້າດັບ. ນີ້ບໍ່ມີບໍ່ນີ້? ໄຟບໍ່ມີ. ບໍ່? ເອົ້າ ມັນບໍ່ມີ ຄືມັນກໍມັນທຸກມັນຍາກ ມັນຊິມີຫຍັງ? ໂອ້ຍ ມັນທຸກມັນຍາກແທ້ໆ. ເອີ ທຸກຍາກໄດ້. ໄຟຟ້າມອດ. ສະບາຍດີເອີຍ ສະບາຍດີ ສະບາຍດີເອີຍ ສະບາຍດີ ສະບາຍດີເດີເນາະ. ປ້ອມືດແທ້ນີ້ເຮີ້ຍ. ເອົາ ເປີດແຟລຊນຳກັນກໍໄດ້. ເອົາປິດໂລດເອີຍ ເຈົ້ານະ ມັນເຫຼືອມ. ອໍ ພໍດີນ້ອງບຸນຕາເພິ່ນກໍຊ່ອຍ ເປັນຫຍັງເດີພີ່ນ້ອງເດີ. ບາດ ເນາະຫຼ້າເນາະ. ເພິ່ນຄືຈໍ້ເທີເຖາະ. ຍັບອີກກໍໄດ້ເອື້ອຍ ຍັບອີກກໍໄດ້. ດຽວເຮົາຊິຄ່ອຍດຶງ. ຂໍອະນຸຍາດພີ່ນ້ອງເນາະ. ໄດ້ບໍ່ ໄດ້ບໍ່? ໂອເຄ ແລ້ວນີ້ ແຈ້ງວະ? ຍັບອີກກໍໄດ້. ຮະ? ໄດ້ຢູ່ ໄດ້ຢູ່ ໄດ້ເນາະ. ແມ່ນ. ເມື່ອຍບໍ່ມື້ນີ້? ທີມງານເຮົາເມືອມັນກໍຊິແບບງຽບໆເຫງົາໆແບບໜຶ່ງຢູ່ດອກພີ່ນ້ອງເອີຍ. ໂອ້ ໄຟດັບບໍ່ມື້ນີ້ນະ? ໄຟດັບໄດ້ໃດ? ໄຟດັບໄດ້ໃດ? ຂ້ອຍບໍ່ມີໄຟ. ລາວບໍ່ມີໄຟ. ບໍ່ມີຟືນ ບໍ່ມີໄຟ. ຊັ້ນບໍ່? ເອີ. ໂອ້. ຢ້ານມັນບໍ່ມີແລ້ວມັນບໍ່ມີນະ ທຸກຍາກນະບໍ່ມີ. ໄຄດອກທຸກຍາກ. ໄຄຄືທຸກງ່າຍເນາະ. ທຸກງ່າຍນີ້ພໍແຮງເນາະ. ຕ້ອງຄົນຕາຫົວເລີຍ. ເຊົາແລ້ວບໍ່ຫາມໄຂ້ນະ? ເອີ ເຊົາແລ້ວ. ເປັນໄຂ້ຕໍ່ ນ້ອງຫຍັງ ຈ້ະ? ຜູ້ນີ້ເປັນຕື່ມ ວັນພຸດບໍ່? ນ້ອງພຸດ. ນ້ອງພຸດບໍ່? ແມ່ນ. ເຊົາຫາຍໃຈບາດໆ ບາດໃຫຍ່ກ່ອນ. ມາແຕ່ດຳນາບໍ່? ໄປຈ້າງເຂົາ. ວັນເທົ່າໃດກໍເພິ່ນໃຫ້ທາງນີ້? 130,000. 130,000. ເອີ. ດຳນາກໍລືມ. ດຳນາ. ດຳນາ. 130,000. 130,000 ເນາະ. ໂອ້ ໄປຊຸມື້ ມື້ອື່ນກໍຊິໄປບໍ່ນີ້? ຍັງບໍ່ຮູ້ ອັນນີ້ກໍດີ. ໄກເຕີບບໍ່? ໄກ ວັງດຳນາ. ຍ່າງ. ຍ່າງ. ບໍ່ໄດ້ຂີ່ໄດ້ລົດ ຍ່າງ. ອັນເນາະ ຫາໃນບັດນີ້ ຈັບເບິ່ງເພິ່ນເດີ ຍັງປອກສຽງໆຢູ່ນີ້. ໂອ້ ເສື້ອ. ໂອ້ຍ ອັນນະ ເບິ່ງ. ຢາກປອກເສື້ອ. ເບິ່ງ ນັ້ນນະ ຂໍອະນຸຍາດເດີ. ຢຽດຫຼັງຊ່ວຍລົດກ່ອນຊິວ່ານະ. ຕັ້ງເອົາ. ເອີ ຕັ້ງກ້ອງກ່ອນພີ່ນ້ອງເອີຍ. ຫຼໍ່ຢູ່ບໍ່ເຮີ້ຍ? ໂອ້ຍ ຫຼໍ່ໄດ້ບໍ່ຈິດນະ ຫຼໍ່ແຮງ ເນາະ. ນ້ອງຈັບບໍ່? ໄດ້ບໍ່ຊ່ຳນີ້? ເອີ ໄດ້ໆ ຂໍອະນຸຍາດເດີ. ນ້ອງບຸນຕາມານັ່ງນີ້ກໍໄດ້. ນ້ອງມານັ່ງພຸ້ນກໍໄດ້ ຫຼືວ່າຂ້າງບໍ່ຈິດກໍໄດ້ ມຸມມັນຈັ່ງນັ້ນເດ້. ມຸມແຈ້ງເນາະ. ແມ່ນ ມານີ້ກໍໄດ້ ມາ. ມັນຈະນ້ອງ ເອົາອີ່ຫຼ້າ ນັ່ງນີ້ກໍໄດ້. ນັ່ງຄືຜູ້ບ່າວບໍ່? ນັ່ງຄືຜູ້ບ່າວ. ນັ່ງໃສ? ບ່າວບ້ານເໜືອກັບບ່າວບ້ານໃຕ້ ນັ່ງນີ້ກໍໄດ້ນ້ອງ ນັ່ງນີ້ກໍໄດ້ໄປ. ນັ່ງນີ້ກໍໄດ້ ບໍ່ເປັນຫຍັງດອກ. ກະໄປດຳນາຮັບຈ້າງເນາະ ເຮົາກໍມາແຕ່ເວັນພຸ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນວ່າຊັ້ນວ່າຊີ້ໃດ. ດຽວ FC ເພິ່ນຊິວ່າ ເອົ້າ ຄ່ຳມືດແລ້ວບໍ່ຈິດເອີຍ ວ່າຊັ້ນນະ. ແຕ່ວ່າສຳລັບອ້າຍນີ້ປົກກະຕິເດ້ເນາະ ບໍ່ຄ່ຳ. ເອີ ມາຄ່ຳ ຈົນ 8 9 ໂມງເນາະ ເພື່ອຮອດເຮືອນເນາະ ບໍ່ສະດີ. ໂດຍ. ແຕ່ກໍເປັນເລື່ອງປົກກະຕິຄືກັນ. ມາຄ່ຳ ມຸກໄປຮັບຈ້າງໝູ່ເນາະ ໜຶ່ງພາລຶກຄ່ຳ ເຮົາກໍບໍ່ຄ່ຳປານໃດ ໄປບາງບ່ອນເຕະ ຄ່ຳ ຈັ່ງນີ້ໄວ້ມາບາງບ່ອນ. ເອົາໆ ສະເດີເນາະ ມັນຄ່ຳແລ້ວ ແລ້ວກະມື້ນີ້ນະ ທາງບໍ່ຈິດນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນອັນນ່າ ຝາກເງິນມາໃຫ້ບໍ່ຈິດນີ້ ຊື້ເຂົ້າສານເນາະ. ໂດຍ. 700,000 ພຸ້ນເດີ. ເອີ. ໂອ້ ແພງໄດ໋ດຽວນີ້ເນາະ. ເອີ ແພງ ເຂົານະຊື້. ເຈົ້າຊື້ແຕ່ເກົ່າຊື້ໂລເທົ່າໃດ? ຊື້ເປັນໂລ 15. 15 ເນາະ. ໂລໜຶ່ງ 15,000 ບໍ່? ເອີ ດຽວປີນີ້ຈັກ. ປີນີ້ບໍ່ຈັກ. ຍັງບໍ່ຈັກ. ແບບວ່າອັນນີ້ຄື ຍັງບໍ່ຈັກໄດ້ປີນີ້ ປີ ຢາກເມືອບໍ່? ຈັກໜ້ອຍ ຈັກໜ້ອຍເມືອນີ້ແຫຼະ ຈັກໜ້ອຍເມືອ. ປີນີ້ຍັງບໍ່ຮູ້. ມັນໄກແດ່ເນາະ ໄກເດ້ ບ້ານໃຕ້ກັບບ້ານເໜືອ ພີ່ນ້ອງເອີຍເນາະ. ໄກ ບ້ານໃຜບ້ານມັນ ຂອງນັ້ນເລີຍກໍມັນທຸກ. ມື້ນີ້ນະ ນ້ອງບຸນຕາເພິ່ນພາ FC ອັບເດດເຮືອນປ້າເນາະ ເພາະວ່າເຮືອນປ້ານີ້ກໍຄືກັນພີ່ນ້ອງເນາະ ແລ້ວກໍຄືເວົ້າແດ່ຫັ້ນແຫຼະ ທາງນ້ອງເພິ່ນບອກເລກແມ່ ນ້ອງບຸນຕາວ່າຊິເຮັດໃຫ້ດອກ ອັນນ່າ ປະຕູໂປ່ງຢ້ຽມເຮືອນເຈົ້າວ່າ ປະຕູໂປ່ງຢ້ຽມກໍບໍ່ມີ ປະຕູໂປ່ງຢ້ຽມນັ້ນມັນເປັນແບບໃດ ມັນເປັນເພິ່ນເຮັດເອງບໍ່ ຂອງເຮືອນເຈົ້າ? ແມ່ນ ແບບເຮັດເອງຕັ້ງແຕ່ອັນປູເຮືອນ. ຄັນເຮົາຊື້ຢູ່ຂ້າງນອກມາ ມັນບໍ່ຖືກກັນເດ້. ບໍ່ ມັນຊິບໍ່ງາມ. ຖືກກັນແລ້ວ. ບັດເຮົາໄດ້ ເຮົາຊິເຮັດແນວໃດ ໃຫ້ເພິ່ນເຮັດໃຫ້ ຈ້າງເພິ່ນເຮັດໃຫ້. ແມ່ນ ປະມານນັ້ນ. ເນາະ ເອົາ ຈະເອົາ ຂໍໃຫ້ໄດ້ໄວໆ ຂໍໃຫ້ໄດ້ໄວໆ. ອັນນີ້ນະເປັນ ເອີ ສາທຸແລ້ວວ່າຊັ້ນ. ອັນນີ້ເປັນເຂົ້າ ໄຂ່ ແລ້ວກໍປາກະປ໋ອງ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ທາງສະຫະລັດອາເມລິກາເດີ. ເພິ່ນຝາກເງິນມາໃຫ້ບ່າວຈິດນີ້ແຫຼະ ຂໍໃຫ້ກັບທາງຄອບຄົວເຈົ້າ ພໍໄດ້ມີເຫື່ອມີແຮງສູ້ການສູ້ງານອີກເນາະ. ຖືວ່າ ໂອ້ ເຫັນແລ້ວກະດີໃຈພີ່ນ້ອງເອີຍເນາະ ດີໃຈ ດີໃຈ ດີໃຈ. ຄືນ້ອງບຸນຕານີ້ກະດີໃຈນຳ ເພິ່ນກະໄດ້ມາດີໃຈນຳຄືກັນ. ມີແຕ່ວ່າຈັ່ງໃດກະໄປອີກບໍ່ມື້ນີ້? ຍັງບໍ່ຮູ້ໄດ້ ຍັງບໍ່ຮູ້ໄດ້ເນາະ. ເພິ່ນມີເຂົ້າເດ້ ເພິ່ນຫາຍໃຈກ່ອນວ່າຊັ້ນ. ໄປບໍ່ໄປກໍຍັງບໍ່ຮູ້ ຈັກ. ມາຄົນດຽວບໍ່ຄິດວ່າ ເອົ້າ ວ່າຊັ້ນ ໄປຢູ່ເຮືອນບໍ່ ວ່າຊັ້ນ ງຽບສະບາຍຈະມີ ແຕ່ບັດໃດກໍເປັນເງີ ລູກປະລູກຢູ່ເຮືອນເລີຍ ລູກກໍໄປຫຼິ້ນ. ອໍ ຄືມີແຕ່ຂີ້ຕົມເລີຍຫວາ? ປະລູກຢູ່ເຮືອນແຫຼະ ແມ່ນະ ໄປບັດແລ້ວເລີຍ ໄປນຳຫຼັງ. ໂອ້ ເຈົ້າກໍດຳນາບໍ່? ໄປນຳຫຼັງ. ໂອ້ ວ່າຢູ່ເຮືອນເດີ ວ່າບໍ່ໄປຫຼິ້ນ ບັດລະມາລອຍວ່າປະເວນຢູ່ເຮືອນ ບັດແລ້ວເລີຍໄປນຳຫຼັງບັດນີ້. ເອົາ ມີໝູ່ແລ້ວໄປນຳອີກ. ມັນໄປກັບ ເພິ່ນວ່າໄງ ເພິ່ນຫຼິ້ນນຳໝູ່ເນາະ. ໄປນຳໝູ່ເລີຍ ໝູ່ດຳກໍດຳ ບັດນີ້ໝູ່ດຳແລ້ວ ໝູ່ພັນດຳແລ້ວເດ້ ດຳມັນ. ເກັ່ງດີເນາະ ດຳນາກໍເປັນເນາະ. ມື້ນີ້ຄັນວ່າບໍ່ມີອັນນີ້ ມື້ນີ້ ບໍ່ມີອັນນີ້ບໍ່ ອັນເຂດໄປການ ເຂດ ຜູ້ໃດໄປການ? ຂ້ອຍ ເຈົ້າບໍ່? ນຶກວ່າລູກຊາຍໄປການນະ. ບໍ່ໄດ້ໄປ ມັນໄປມັນຢູ່ແຈ້ງ ປະຢູ່ເຮືອນ ໄປແລ້ວມັນແຈ້ງຈຶ່ງໄດ້ມາ. ໄປຢູ່ແຈ້ງ ໄປການແລ້ວ ລູກນະນອນຢູ່ເຮືອນ ແມ່ນັ້ນໄດ້ໄປການ ໄປແລ້ວໂຍນເນາະ ນຳເຂດ ເຂດຫ້ອງແລ້ວນຳນະ ນຳແລ້ວແຈ້ງ 6 ໂມງຍັງຢູ່ພຸ້ນ 6 ໂມງເຊົ້າ. ໄປ ຕະກີ້ວ່າຜູ້ນ້ອຍໄປຈົນແຈ້ງນະເນາະ. ຄິວຄິດຄືກັນກັບນ້ອງບູຕາເພິ່ນ ໄປຢູ່ເຮືອນລູກ ທາງແມ່ລະໄປກ້ານຈົນແຈ້ງ ແຈ້ງ ໄປ ມື້ຊິໄປນະ ມັນຝົນຕົກເດ້ ຝົນຍັງບໍ່ເຊົາ. ບັດນີ້ນ້ຳອອກແກງບັດນີ້. ໄປຢູ່ເຮືອນ ນອນຢູ່ເຮືອນ ມີໄຟຟ້າໂຊລາເຊວໄຄຢູ່ດອກເນາະ. ບໍ່ມີນັ້ນແຫຼະ ນີ້ແຫຼະຈັ່ງວ່ານະ. ທຸກຢ່າງນັ້ນແຫຼະ ມັນບໍ່ມີຫຍັງ ກໍພໍໄດ້ຂັງອັນໂຕນີ້ຂ້າງໜ້າໃຫ້ລາວນີ້ກໍໄຄຢູ່ແລ້ວ ເນາະ. ແມ່ນ ຝົນຕົກພາເບິດແລ້ວນີ້ ປຽກເບິດແລ້ວນີ້ ປຽກໄປເລີຍ ພາລະປຽກໝົດເລີຍ. ປະເຂົ້າໄວ້ມັນຊິບໍ່ຫາຍບໍ່ ອັນນີ້ເຂົ້າມັນຊິບໍ່ຍ່າງໄປບໍ່ຄື ຮະ ເຂົ້າມັນຊິບໍ່ຍ່າງ ປະຕົງປະຕູກໍລັອກກໍບໍ່ມີເນາະ ກໍບໍ່ຈັກອັນນັ້ນນີ້ ຢ້ານວ່າເນາະ ບັນດົງບັນໄດກໍບໍ່ງືດໄວ້ເນາະ ບໍ່ຂຶ້ນເທິງເນາະ ຊິເປັນໄປຄືເຮືອນນ້ອງບຸນຕາໄດ້ກາງຄືນມາແລ້ວເດີ. ຍັງບໍ່ຫຼັບ ແລ້ວກາງຄືນ ຍັງກໍນ້ອງບໍ່ໄດ້ຢ້ານແລ້ວບັດນີ້ ຢ້ານເດີ. ບໍ່ຫຼັບແລ້ວວ່າ ບໍ່ຫຼັບແລ້ວຕິ ກາງເວັນພັດມີເຊໄປຢູ່ ບໍ່ຮັບປານໃດ ເຮັດຈັ່ງໃດຊະ ມັນຈະເຮັດຈັ່ງໃດ? ເອົ້າ ຊິເຮັດແນວໃດກໍປານນີ້ແລ້ວ ກໍມັນເນາະ ໂທໄດ້ຕິ ໄປຊະ ປານໃສ ເຂົາບໍ່ຢ້ານເດ້ນີ້ເນາະ ເຂົາບໍ່ຢ້ານນີ້ ຢ້ານ ເຂົາຜູ້ຈະເຮັດນະບໍ່ຢ້ານ ເຂົາຊິຢ້ານຫຍັງ ຜູ້ໃດຈະເຮັດຫວາ ຄັນເຮັດໃສ່ສັດສາວາສິ່ງຫຍັງອີກສ່ຳໜຶ່ງເນາະ ຄັນເຮັດໃສ່ຄົນນີ້ແໜ້ນໜາສ່ຳໃດກໍຄືເກົ່າ ພີ່ນ້ອງເອີຍເນາະ. ບໍ່ໄດ້ລ້ຽງໝາບໍ່? ບໍ່ ບໍ່ມີ ໝາລ້ຽງຢູ່ ແຕ່ມັນບໍ່ເຍີ ແຕ່ຢາ ລ້ຽງລ້ອມຮົ້ວດ້ວຍແຂ້ວສັດ ເພິ່ນວ່າ ບໍ່ເຮັດໄວ້ແນ່ເຮີ້ຍ. ລ້ຽງກໍມັນບໍ່ເຍີໝານະ ພໍໄດ້ກາງຄ່ຳຄືນເພິ່ນເຫົ່າເນາະ. ເອົາໆ ພີ່ນ້ອງເອີຍ ຄືຊິປະມານນີ້ແຫຼະ ເບິ່ງໆ ແລ້ວກໍຈະມີເງິນອີກຢູ່ໃນຈຳນວນໜຶ່ງ ພີ່ນ້ອງເອີຍເນາະ ເບິ່ງເດີເນາະ. ໂອ້ຍ ໄປຊື້ກິນບໍ່ໄດ້ໄປຈັກເຄີຍ ຊື້ກິນແລ້ວກໍໝົດ ເບິດແລ້ວເຮີ້ຍ ເຮັດໄດ້ນີ້ ເບິດແລ້ວກໍໝົດ ເບິດແລ້ວບາດນີ້ ໂອ້ຍ ຫຼືມັນຄ່ຳແລ້ວ ພີ່ນ້ອງເອີຍເນາະ. ລຸ້ນ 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 ຫາແລ້ວບາດນີ້ ເຮີ້ຍ ແປັບໜຶ່ງເດີ ຢູ່ໃສເນາະຕິ ເປັນເງິນນ້ອຍ ພີ່ນ້ອງເອີຍເນາະ ຂໍອະນຸຍາດນະ. ອ້າວ ບໍ່ເຮັດດີໆ ເຮຍດີບໍ່ຈັກເຮີ້ຍ ເປັນໄງ ເປັນໄງ ເອົາໂຈະກ່ອນບໍ່ ສະດີ ເຮີ້ຍ ຕົກໃຈເບິດກີ້ນີ້ ຈັ່ງໃດ ຄິດວ່າເງິນຫາຍບໍ່? ຕົກໃຈເບິດ ຄິດວ່າເງິນຫາຍ ນີ້ແຫຼະ ເປັນເງິນຈຳນວນ 200,000 ເດີ 200,000 ທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ພີ່ນ້ອງເນາະ ຕົກໃຈເບິດ ມື້ກີ້ນີ້ກໍໄດ້ ໂອ້ຍ ວ່າຊັ້ນ ເອົາ ນົມມືເອົາ ນົມມືເອົາ ເອົາ ນົມມືເອົາບັກລະ ເອົາ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເລີຍ ອວຍພອນໃຫ້ເພິ່ນແດ່. ອ້າວ ໃຜຊິຫົວເນາະ ເອົາ ຕັ້ງອົກຕັ້ງໃຈແລ້ວເນາະ ຢູ່ດີມີແຮງ ຕັ້ງອົກຕັ້ງໃຈ ຂອບຄຸນ ຂອບຄຸນນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ ເດີ ເພິ່ນຊື້ຫຍັງແດ່ມາໃຫ້ນີ້ ເອົາເວົ້າດູ ນີ້ໆ ນີ້ໆ ສິ່ງຂອງນີ້ ຂອບມຸກຂອບໃຈຫຼາຍໆທີ່ຊື້ ຂອບໃຈຫຼາຍໆທີ່ຊື້ເຂົ້າ ແລ້ວກໍໄຂ່ກັບປາ ໂດຍ ຢູ່ດີມີແຮງ ໂດຍ ຢູ່ປະມານນັ້ນແຫຼະ ໂດຍ ສາທຸເນາະ ສາທຸ ດີໃຈບໍ່? ດີໃຈສ່ຳໃດ? ໂຍ ກໍດີ ເພື່ອຈະແຕກເນາະ ຈັກໃດຮ້ອນ ຈັກໃດຕື່ນເຕັ້ນເນາະ ເອົາ ຄືຊິປະມານນີ້ເນາະ ບ່າວສາລີເນາະ ໂດຍ ຖືວ່າມັນຄ່ຳນ້ອງໆເພິ່ນແລ້ວ ຢ້ານວ່າ ນ້ອງເພິ່ນຢາກກັບເນາະ ມື້ໜຶ່ງເຂົ້າໜຶ່ງນ້ຳເນາະ ຄືຊິມີຄົນໜຶ່ງເຂົ້າໄດ້ລະ ເບິ່ງເຄິ່ງລະ ເອີ ເອີຍ ເນາະ ພຸ້ນແຫຼະຊັ້ນເນາະ ມີແຕ່ວ່າຈັ່ງໃດກໍໂອກາດໜ້າເດີ ຊິເຂົ້າມາຢ້ຽມມາຢາມ ຟືນໄຟກໍບໍ່ມີ ໂອ້ຍ ບໍ່ມີ ທຸກຍາກເລີຍບໍ່ມີ ຖ້າວ່າໄດ້ໂຊລາຈັກສອງຫຼອດຍັງວ່າໄຄເນາະ ກະເປັນອີກຄອບຄົວໜຶ່ງເດີພີ່ນ້ອງເດີ ໃຫ້ FC ເພິ່ນ ພິຈາລະນາ ເນາະ ໂດຍ ຄອບຄົວລາວ ອັນ ນີ້ກໍຖືວ່າເປັນຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ບໍ່ຈິດກໍດີໃຈເນາະ ຖືວ່າເປັນຂັ້ນຕອນແລກ. ນີ້ແຫຼະ ຄືທາງວ່າສາລີຖາມເພິ່ນມື້ນັ້ນວ່າ ຫຼັກໆຄືເຂົ້າວ່າຊັ້ນ ເສື້ອຜ້າເນາະ ເສື້ອຜ້າ ເສື້ອຜ້າເນາະ ໂອເຄ ເອົາ ຊະພີ່ນ້ອງເອີຍເນາະ ຈັ່ງໃດກໍຕາມແຕ່ ຝາກພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງຄອບຄົວລາວນີ້ເດ້ພີ່ນ້ອງເນາະ ຖືວ່າ ໂອ້ ຢູ່ກັນສອງຄົນນີ້ແຫຼະ. ສອງແມ່ລູກ. ສອງແມ່ລູກ. ໃຜກໍບໍ່ມີ ແລ້ວເນາະ ສອງຄົນນີ້ໄດ້ເງິນຢູ່. ໃຄກວ່ານັ້ນເລີຍເນາະ. ປ້ານະອັນຕະລາຍ ປ້ານະ. ເພິ່ນຫຼາຍຄົນ. ຫຼາຍຄົນ. ບໍ່ມີຮອດບ່ອນ ບໍ່ມີໝ່ອງຂັງແດ່ ແລ້ວກໍບໍ່ມີຫຼັງຄາທີ່ ໄປສະໄປເນາະ. ຈັ່ງໃດກໍຈັ່ງວ່າກັນອີກເທື່ອ ຂໍໃຫ້ທຸກໆຄົນເນາະ ທຸກໆຄອບຄົວມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນ ແລ້ວກໍພິຈາລະນາພີ່ນ້ອງ ຄືທາງບໍ່ຈິດພ້ອມດ້ວຍທີມງານນີ້ກໍດີມຸກດີໃຈ ທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ເນາະ. ແລ້ວກໍຂໍໃຫ້ກັບທາງນ້ອງບຸນຕາເພິ່ນໄດ້ຮັບຂ່າວດີຄືກັນ ປາດຖະໜາສິ່ງໃດໄດ້ດັ່ງໃຈປາດຖະໜາ ທາງນ້ອງເອງກໍໄດ້ເນາະ ເຕັມທີ່ກັບທາງທີມງານເຮົາຄືກັນ. ບໍ່ຈິດຈຶ່ງວ່າເຫັນອົກເຫັນໃຈເພິ່ນຢູ່ເດ້ ຄຳມືດຕື່ນຕານີ້ກໍແນະນຳ ໄປແນະນຳຜູ້ນັ້ນ ໄປແນະນຳຜູ້ນີ້. ແມ່ນ ຫຼາຍໆຄອບຄົວເນາະ. ຖືວ່ານ້ຳຈິດນ້ຳໃຈດີງາມເດ້ນີ້ ບໍ່ໄດ້ງາມແຕ່ໜ້າຕາເດ້ນີ້. ແມ່ນ ງາມແຕ່ຈິດຕັ້ງໃຈບໍ່? ເພິ່ນເຂີນກ່ອນພີ່ນ້ອງເອີຍ ເອົາໄວ້ເພິ່ນ ຕອນແລກເພິ່ນຢ້ານບໍ່? ຕອນແລກນ້ອງເພິ່ນຢ້ານບໍ່? ໃຈດີວ່າຊັ້ນ ເນາະ ເວົ້າຫຍອກແກມດີເດີ. ເອົ້າ ຢູ່ດີມີແຮງເດີ. ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງເດີ ພີ່ນ້ອງເອີຍເນາະ ສະບາຍດີເດີ ອາຍຸໝັ້ນຂວັນຍືນເດີເນາະ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂອເຄ ບໍ່ລືມຫຍັງບໍ່ເຮີ້ຍເຮົາ?